ຜູ້ເອົາຫັ້ນນາ ຄືຊິບໍ່ຄິດຈະດີ ຊ່ຳຊິຫາເງິນມາຊື້ລົດຈັກຄັນໜຶ່ງໄດ້ ບໍ່ແມ່ນຂອງງ່າຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ ມາພົບພໍ້ກັນຢູ່ທີ່ຫ້ອງເກັບຂອງຄືເກົ່າເດີພີ່ນ້ອງ ແລະມື້ນີ້ກະເພິ່ງຈະພາກັນມາແຕ່ໄຮ່ແຕ່ນາຄືເກົ່າພີ່ນ້ອງຈ໋າ ຊ່ວງນີ້ອອກໄປໄຮ່ໄປນາແທບທຸກມື້ເລີຍເນາະພີ່ນ້ອງ ມື້ນີ້ອອກໄປໄຖນາຢູ່ທີ່ນາເໜືອເນາະພີ່ນ້ອງ ເພາະວ່ານາຂອງສາວຕຸກ ແລະຂອງເອື້ອຍນະ ເສັດໄປລຽບຮ້ອຍແລ້ວເນາະພີ່ນ້ອງ ຍັງແຕ່ນາເໜືອ ນັ້ນກໍຄືນາລວມນັ້ນເອງເນາະພີ່ນ້ອງ ມື້ນີ້ອອກໄປໄຖ ມື້ອື່ນອອກໄປຄາດ ຕຽມຕົວຈະຢອດເນາະພີ່ນ້ອງເນາະ ແຕ່ກະຍັງຢອດບໍ່ໝົດເດີພີ່ນ້ອງ ຢອດແຄ່ແຖວຮ່ອງນ້ຳເນາະພີ່ນ້ອງ ເພາະວ່າຢ້ານຝົນຕົກພີ່ນ້ອງຈ໋າ ກໍເລີຍໄຖ ແລ້ວກະຢອດທີ່ແຖວຮ່ອງນ້ຳກ່ອນເນາະພີ່ນ້ອງ ພໍເສັດສິ້ນຈາກການຢອດແຖວຮ່ອງນ້ຳແລ້ວ ແລ້ວກະຈະມາໄຖອີກທີຢູ່ແຖວໂນນ ຫຼືຢູ່ໂຄກ ບ່ອນທີ່ບ້ານຂອງສາວຕຸກເອີ້ນວ່າໂຄກເນາະພີ່ນ້ອງ ຢູ່ທີ່ປະເທດໄທໜ້າຈະເອີ້ນວ່າດອນຫຼືເປົ່າເນາະພີ່ນ້ອງ ສາວຕຸກກະບໍ່ໝັ້ນໃຈ ຖ້າຫາກວ່າສາວຕຸກເວົ້າຜິດ ສາວຕຸກຕ້ອງຂໍໂທດຂໍອະໄພເດີ ແລະພີ່ນ້ອງຈ໋າ ທຸກມື້ນີ້ກໍຄືອອກໄປໄຮ່ໄປນາທຸກໆວັນເລີຍເນາະພີ່ນ້ອງ ສົ່ງຜົນໃຫ້ໜ້າດຳຄ້ຳຄຽດພີ່ນ້ອງ ຊ່ວງນີ້ ໂອ້ຍ ພີ່ນ້ອງ ອອກໄປແລ້ວກະແບບວ່າອາກາດມັນກໍຮ້ອນ ແດດອົບເອົ້າພີ່ນ້ອງຈ໋າ ຢູ່ກັບອາກາດຮ້ອນໝົດມື້ເລີຍເນາະພີ່ນ້ອງ ສົ່ງຜົນໃຫ້ຕອນນີ້ໜ້າດຳຄ້ຳຄຽດພີ່ນ້ອງ ແຕ່ລະຄົນໜ້າກ້ຳໜ້າດຳໄປໝົດເລີຍເນາະພີ່ນ້ອງເນາະ ແຕ່ບໍ່ເປັນຫຍັງພີ່ນ້ອງຈ໋າ ຕາມວິຖີຊີວິດຂອງລູກຊາວໄຮ່ຊາວນາເນາະພີ່ນ້ອງ ໜ້າດຳຄ້ຳຄຽດເປັນເລື່ອງຂອງປົກກະຕິເນາະພີ່ນ້ອງເນາະ ຖ້າຫາກວ່າແລ້ວໄຮ່ແລ້ວນາກັບມາຢູ່ບ້ານຢູ່ເຮືອນ ໜ້າກະຈະຂາວໃສຂຶ້ນມາຕາມປົກກະຕິເນາະພີ່ນ້ອງເນາະ ຊ່ວງນີ້ກະຈະມາພົບມາເຈີກັບໃບໜ້າທີ່ຂ້ອນຂ້າງດຳເນາະພີ່ນ້ອງ ສາວຕຸກຕ້ອງຂໍໂທດຂໍອະໄພໃນຄວາມດຳຂອງໜ້ານີ້ເດີ. ມາພີ່ນ້ອງຈ໋າ ມາມື້ນີ້ສາວຕຸກເອງກະມີເລື່ອງລາວໜຶ່ງທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ ເປັນເລື່ອງລາວທີ່ເຫັນແລ້ວຮູ້ສຶກເສຍໃຈ ເຫັນແລ້ວຮູ້ສຶກສະເທືອນໃຈເນາະພີ່ນ້ອງ ເພາະວ່າເປັນເລື່ອງລາວທີ່ເຄີຍເກີດຂຶ້ນກັບຄອບຄົວຂອງສາວຕຸກມາກ່ອນເນາະພີ່ນ້ອງ ນັ້ນກໍຄືເປັນເລື່ອງລາວຂອງລົດ ມໍເຕີໄຊເສຍອີກແລ້ວເນາະພີ່ນ້ອງເນາະ ຖືກຂະໂມຍໄປເນາະພີ່ນ້ອງ ເພາະວ່າເລື່ອງລາວນີ້ເຄີຍເກີດຂຶ້ນກັບຄອບຄົວຂອງເອື້ອຍຂອງສາວຕຸກເນາະພີ່ນ້ອງ ກໍຄືເພິ່ນຖືກໂຈນມາລັກຂະໂມຍລົດມໍເຕີໄຊເພິ່ນໄປເນາະພີ່ນ້ອງ ຈົນຮອດທຸກມື້ນີ້ກໍຍັງບໍ່ຮູ້ເລີຍວ່າຕອນນີ້ມໍໄຊຂອງເພິ່ນນະໄປຢູ່ໃສແລ້ວເນາະພີ່ນ້ອງ ກໍຄືພໍຫາຍໄປແລ້ວກະເທົ່າກັບຫາຍເຂົ້າກີບເມກເລີຍພີ່ນ້ອງ ຫາບໍ່ເຫັນຈົນຮອດທຸກມື້ນີ້ເນາະພີ່ນ້ອງເນາະ ແລະມາຄລິບນີ້ພີ່ນ້ອງ ສາວຕຸກມາເຫັນຄລິບຄລິບໜຶ່ງ ເປັນຄລິບຂອງຄົນລາວ ຫຼືປະຊາຊົນລາວນີ້ລະພີ່ນ້ອງ ທີ່ຖືກໂຈນໃຈບາບມາລັກ ຫຼືມາຂະໂມຍມໍເຕີໄຊເຖິງບ້ານເຖິງເຮືອນເນາະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກເສຍໃຈ ແລະອີ່ຕົນສົງສານເຈົ້າຂອງລົດທີ່ສຸດເລີຍເນາະພີ່ນ້ອງ ທີ່ຕ້ອງມາເຈີເລື່ອງລາວແບບນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ຜູ້ເອົາຫັ້ນນາ ຄືຊິບໍ່ຄິດຈະດີ ຊ່ຳຊິຫາເງິນມາຊື້ລົດຈັກຄັນໜຶ່ງໄດ້ ບໍ່ແມ່ນຂອງງ່າຍ. ຈົນຂ້ອຍຈຸດທຽນຂໍສິ່ງສັກສິດໃຫ້ເຫັນຄືນ ຜົວກັບພໍ່ປູ່ກໍໄປນຳ ເຂົາບໍ່ຈັກແນວຊິເຮັດ ມັນເຫຼືອໃຈອັນນັ້ນແທ້. ຂອງດີແຕ່ບໍ່ດີມັນກໍຕັດເອົາ ພວກມັນຊົ່ວ ມັນໂພດເລີຍ ຄົນຂີ້ລັກ. ຍນັ່ງຢູ່ຊື່ບໍ່ເປັນ ມັນເຫຼືອໃຈ ມັນກໍ ອີ່ຫຍັງບໍ່ໄດ້ ມີແຕ່ຂໍພອນສິ່ງສັກສິດກັບມາແນມເບິ່ງຂອງນີ້ເດ້ ມັນຕັດ ໂສ້ໃຫຍ່ ແຕ່ບໍ່ໃຫຍ່ມັນກໍຕັດໄດ້. ນີ້ລະພີ່ນ້ອງ ພໍເຫັນແລ້ວລະກະຮູ້ສຶກອີ່ຕົນສົງສານເຈົ້າຂອງລົດເນາະພີ່ນ້ອງ ທີ່ຕ້ອງມາເຈີເລື່ອງລາວທີ່ເລວຮ້າຍ ມາເຈີເລື່ອງລາວທີ່ຮ້າຍໆແບບນີ້ເນາະພີ່ນ້ອງ. ຕັ້ງໃຈຫາເງິນ ເກັບເງິນເກັບຄຳ ເກັບຫອມລອມລິບເນາະພີ່ນ້ອງ ເພື່ອມາຊື້ລົດມໍເຕີໄຊ ຢາກມີລົດຂັບທີ່ດີໆ ຢາກມີລົດງາມໆຂັບ ຄືໄທບ້ານໄທເມືອງເຂົາເນາະພີ່ນ້ອງ. ແລ້ວສິ່ງທີ່ເຂົາເກັບມາ ເກັບຫອມລອມລິບມາເນາະພີ່ນ້ອງ ຢູ່ກັບເຂົາໄດ້ບໍ່ນານເນາະພີ່ນ້ອງ ມີໂຈນໃຈບາບນະ ມາຂະໂມຍເຖິງບ້ານເຖິງເຮືອນເລີຍເນາະພີ່ນ້ອງເນາະ. ເພິ່ນເອົາເຂົ້າໄປຈອດເຖິງຢູ່ຄອກລົດພີ່ນ້ອງຈ໋າ ເອົາໂສ້ນະມາໃສ່ຢ່າງໜາແໜ້ນ ມາລັອກໄວ້ຢ່າງໜາແໜ້ນ. ສຸດທ້າຍມາໂຈນກະເອົາແນວມາຕັດເຫຼັກອອກເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ສະຕຸກເຫັນແລ້ວ ສະຕຸກກະຮູ້ສຶກອີ່ຕົນເນາະພີ່ນ້ອງເນາະ. ກະຄືທີ່ເຮົາຮູ້ກັນພີ່ນ້ອງວ່າລົດເສຍຢູ່ທີ່ປະເທດລາວນະ ໂອກາດທີ່ຈະໄດ້ຄືນນີ້ ໂອ້ຍ ພີ່ນ້ອງ ແທບຈະບໍ່ມີເລີຍພີ່ນ້ອງຈ໋າ. ຄືຈັ່ງລົດຂອງເອື້ອຍຂອງສະຕຸກນະ ຫາຍໄປຕັ້ງດົນຕັ້ງນານແລ້ວພີ່ນ້ອງ ຈົນຮອດທຸກມື້ນີ້ກະຍັງບໍ່ຮູ້ຂ່າວຄາວເລີຍວ່າຕອນນີ້ລົດທີ່ເສຍໄປນະ ໄປຢູ່ໃສໃນຕອນນີ້ເນາະພີ່ນ້ອງເນາະ. ສະຕຸກເຫັນແລ້ວ ໂອ້ຍ ອີ່ຕົນພີ່ນ້ອງຈ໋າ ອີ່ຕົນສົງສານພີ່ນ້ອງ ຈາກທີ່ຄົນທຸກຄົນຍາກຢູ່ແລ້ວພີ່ນ້ອງ ເກັບຫອມລອມລິບກວ່າຈະໄດ້ລົດຄັນໜຶ່ງມາກະສຸດແສນທີ່ຈະຍາກລຳບາກເນາະ. ພໍໄດ້ມາແລ້ວກະຖືກໂຈນໃຈບາບມາລັກຂະໂມຍແບບນີ້ນະ ເຫັນແລ້ວລະກະອີ່ຕົນສົງສານເນາະພີ່ນ້ອງ. ເພາະສະນັ້ນ ສະຕຸກເອງກະຢາກຂໍໃຫ້ທາງເຈົ້າໜ້າທີ່ຕຳຫຼວດກະຊ່ວຍຄົ້ນຊ່ວຍຫາໃຫ້ເພິ່ນແດ່ເດີພີ່ນ້ອງ ຕາມຈັບຄົນທີ່ລັກຂະໂມຍລົດຂອງເພິ່ນໄປ ມາດຳເນີນຄະດີຕາມກົດໝາຍໃຫ້ເຖິງທີ່ສຸດພີ່ນ້ອງ ລະກະຊ່ວຍຕາມລົດຂອງເອື້ອຍເພິ່ນນະ ກັບມາໃຫ້ໄດ້ໂດຍໄວພີ່ນ້ອງຈ໋າ. ເຫັນແລ້ວສະຕຸກອີ່ຕົນສົງສານພີ່ນ້ອງ ເລື່ອງແບບນີ້ບໍ່ມີໃຜຢາກໃຫ້ເກີດເນາະພີ່ນ້ອງເນາະ. ພໍເກີດຂຶ້ນມາແລ້ວລະກະອີ່ຕົນພີ່ນ້ອງ ຄືເຈົ້າຂອງລົດເພິ່ນກະໄຫ້ພີ່ນ້ອງເອີຍ ໄຫ້ ໄຫ້ຈົນບໍ່ມີນ້ຳຕາທີ່ຈະອອກມາແລ້ວພີ່ນ້ອງ ມັນເຈັບປວດ ມັນເຫຼືອໃຈພີ່ນ້ອງເອີຍ. ຕັ້ງໃຈເກັບຫອມລອມລິບມາເພື່ອຈະຊື້ລົດຊື້ລາງມາ ເພື່ອຈະມາມີຄືໝູ່ ຢາກມີລົດທີ່ດີໆຂັບຄືໝູ່ ສຸດທ້າຍມາຖືກຄົນລັກໄປແບບນີ້ເນາະພີ່ນ້ອງເນາະ. ສະຕຸກກະຂໍໃຫ້ເອື້ອຍເພິ່ນນະ ໄດ້ລົດຂອງເພິ່ນນະ ມາໄດ້ໂດຍໄວເນາະພີ່ນ້ອງ. ສະຕຸກຂໍເອົາໃຈຊ່ວຍ ແລະກະຢາກຂໍໃຫ້ທາງເຈົ້າໜ້າທີ່ຕຳຫຼວດນະ ຕາມຈັບຄົນຮ້າຍມາດຳເນີນຄະດີຕາມກົດໝາຍໃຫ້ໄດ້ໂດຍໄວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສະຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.